ກະຢາກແນະນຳລູກ ເພາະວ່ານີ້ເພິ່ນມີໄດ້ເວລາເພິ່ນແລ້ວ ເພາະວ່າຊິແຕ່ງຂຶ້ນມາ ເພາະວ່າທາງຜູ້ໃຫຍ່ເພິ່ນມາແຕ່ທາງສະຫວັນແລ້ວ ເພາະວ່າຄຸຍກັບຂ້ອຍແລ້ວຮຽບຮ້ອຍ ເພິ່ນເວົ້າວ່າແບບຍາດຕິພີ່ນ້ອງ ແບບປ້າລຸງເນາະ ກໍຕ້ອງໃຫ້ໄປນັ່ງຢູ່ນຳກັນ ທີ່ໃນກອງບຸນອັນນັ້ນ ເພາະວ່າຢູ່ນີ້ຫັ້ນ ມັນເປັນອັນຍັງບໍ່ແລ້ວ ແບບເຮົາເອີ້ນວິນຍານເພິ່ນມາຮັບເອົາກອງບຸນຊື່ ໆ ບໍ່ມີໃຜມອບເນາະ ແລະຍັງບໍ່ມີໃຜມອບຫັ້ນນະ ແບບຫຼາຍຄົນກໍທັກມາຄືກັນ ທາງສາວນາງ ແຕ່ສາວນາງກໍບໍ່ທັນໄດ້ບອກ ນີ້ກໍຊິບອກທາງຊ່ອງເອື້ອຍໄລເນາະ ທາງຊ່ອງເອື້ອຍນວນ ເພາະວ່າເພິ່ນເວົ້າວ່າ ສາວນາງ ເປັນຫຍັງເຈົ້າຈັ່ງບໍ່ຂາຍໃຫ້ເພິ່ນຄືນ ແຕ່ຕອນນີ້ຄັນວ່າເພິ່ນມີເງິນ ເນາະ ທາງນັ້ນກະງຽບເຫງົາ ບໍ່ມີຄົນຢູ່ເບິດແຫຼະພີ່ນ້ອງເອີຍ. ທາງເຮືອນຕູ້ແກ້ວ ແລ້ວກະອັນເອື້ອຍສັງ ເອື້ອຍເທືອງ ເອື້ອຍທຽງນີ້ແຫຼະ ເຂົ້າໄປຫັ້ນແຫຼະ. ນີ້ເຮືອນເອື້ອຍທຽງ ແຕ່ເພິ່ນ ແມ່ນ ເພິ່ນລັດ ເພິ່ນລັອກໄວ້ເບິດແລ້ວ ລາວຢູ່ບໍ່ໄດ້ ບໍ່ຊົງດອກ ເພາະວ່າມັນຫົກມັນເຫື່ອພຸ້ນລະ ເພາະວ່າດົນແລ້ວເນາະ. ເອົ້າ ສະບາຍດີກ່ອນ ສະບາຍດີ ໂອ້ຍ ສະບາຍດີພີ່ນ້ອງເນາະ. ມາຕໍ່ອີກຄລິບກ່ອນພີ່ນ້ອງເນາະ ເພາະວ່າເອື້ອຍນາງລາວຊິແນະນຳເຂົານ້ອງແຕກ່ອນຊິລົງໂບດພີ່ນ້ອງເນາະ. ເອົ້າ ຈັ່ງໃດກະຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະພີ່ນ້ອງ. ມື້ນີ້ກະຄືວ່າແຫຼະພີ່ນ້ອງເອີຍ ມາກະຄ່ຳແດ່ເນາະ ຜູ້ຄົນເພິ່ນກະກຽມເລີກລາເມືອພຸ້ນແຫຼະພີ່ນ້ອງເອີຍ ມາຊ້າດີກວ່າບໍ່ມາເນາະ. ບຸນນຳກັນພີ່ນ້ອງ. ຈັ່ງໃດກະດຽວໄປຟັງເນາະ ທາງເອື້ອຍນາງເພິ່ນເນາະ ແນະນຳເຂົານ້ອງແຕເພິ່ນ ກ່ອນຊິລົງໂບດລົງຫຍັງນີ້ແຫຼະພີ່ນ້ອງເນາະ ວິທີເຮັດ ວິທີຈັບ ວິທີບາຍ ເຮັດບຸນເຮັດສິນເນາະ ຫາແມ່ວ່າຊັ້ນ. ເພາະວ່າເຂົານ້ອງແຕເພິ່ນກໍເອົາເອື້ອຍນາງນີ້ແຫຼະເປັນແມ່ອີກຄົນໜຶ່ງພີ່ນ້ອງເນາະ ເພາະວ່າພໍ່ກໍບໍ່ໄດ້ມາ ພໍ່ກໍຄືວ່າແຫຼະ ຄ່າລົດຄ່າລາງກໍແພງ ມັນບັດໄກ ແນວນີ້ແຫຼະພີ່ນ້ອງເນາະ ຂໍ້ເສຍ ບ້ານເມືອງໄກກັນ ໄປມາຫາສູ່ກັນຍາກເນາະ ຄ່າລົດຄ່າລາງມັນແພງ. ກໍບໍ່ເປັນຫຍັງດອກພີ່ນ້ອງເນາະ ເຮັດນ້ອຍໆ ແຕ່ກໍໄດ້ບຸນຄືກັນ ຂໍພຽງແຕ່ວ່າເຮົາບໍ່ຈົ່ມ ຄິດອຸກມຸກອຸກໃຈເນາະ ເຮັດໃຫຍ່ກໍຈົ່ມທຸກຈົ່ມຍາກຢູ່ ກໍບໍ່ໄດ້ບຸນເດ້ເພິ່ນວ່າ ນ້ອຍໆ ແຕ່ວ່າເຮັດແບບສະບາຍໆ ກໍໂອເຄແຫຼະພີ່ນ້ອງເນາະ. ໄປຊະພີ່ນ້ອງເນາະ ເຂົ້າໄປຟັງເອື້ອຍນາງເພິ່ນວ່ານຳກັນເນາະ. ເຕົ້າຫັ້ນແຫຼະ ກໍບອກແດ່ ເຈົ້າກໍເປັນເມຍ ເທື່ອລາວມາແບບຍັງບໍ່ຮູ້ບໍ່ຈັກເດ້ລະ ຈັກໃຜເປັນໃຜເນາະ. ແມ່ນໆ ປົກກະຕິລາວໂຕນີ້ ແມ່ນ ກະຕິເພິ່ນກໍບໍ່ໄດ້ ຜົວເຮົາເລີກຈັ່ງຊີ້ເນາະ. ໂດຍ ຍາດຕິພີ່ນ້ອງທາງເຮົານີ້ນັ້ນ ມີຜູ້ນີ້ຜູ້ນັ້ນເນາະ. ສະບາຍດີ. ບອກແນະນຳເພິ່ນກ່ອນລົງໄປໂບດເນາະ. ໂດຍ ກໍກະຢາກແນະນຳລູກ ເພາະວ່ານີ້ເພິ່ນມີໄດ້ເວລາເພິ່ນແລ້ວ ເພາະວ່າຊິແຕ່ງຂຶ້ນມາ ເພາະວ່າທາງຜູ້ໃຫຍ່ເພິ່ນມາແຕ່ທາງສະຫວັນແລ້ວ ເພາະວ່າຄຸຍກັບຂ້ອຍແລ້ວຮຽບຮ້ອຍ ເພິ່ນເວົ້າວ່າແບບຍາດຕິພີ່ນ້ອງ ແບບປ້າລຸງເນາະ ກໍຕ້ອງໃຫ້ໄປນັ່ງຢູ່ນຳກັນ ທີ່ໃນກອງບຸນອັນນັ້ນ ເພາະວ່າຢູ່ນີ້ຫັ້ນ ມັນເປັນອັນຍັງບໍ່ແລ້ວ ແບບເຮົາເອີ້ນວິນຍານເພິ່ນມາຮັບເອົາກອງບຸນຊື່ໆ ບໍ່ມີໃຜມອບເນາະ ແລະຍັງບໍ່ມີໃຜມອບຫັ້ນນະ ແບບທາງຜູ້ໃຫຍ່ເພິ່ນຍັງບໍ່ທັນໄດ້ເອີ້ນອີກຫັ້ນນະ. ເພິ່ນກໍບໍ່ກ້າເອົາແມ່ນບໍ່? ແມ່ນ ເພິ່ນກໍຍັງເອົາບໍ່ໄດ້ ເພິ່ນຕ້ອງເອີ້ນອີກນີ້ຫັ້ນ ກໍເລີຍລົງໄປທອດຢູ່ພຸ້ນ ແລະເອີ້ນອີກ ບາດນີ້ແຫຼະລູກລົງໄປຈັບອັນນັ້ນ ແລ້ວກໍມອບໃຫ້ເພິ່ນ ຖືວ່າແລ້ວ. ເຈົ້າກໍເວົ້າໄປນຳວ່າ ແມ່ເອີຍ ເຮົາໄດ້ເຮັດບຸນເຮັດທານໃຫ້ເຈົ້າເດີ ໄດ້ເບິດແລ້ວ ມາຫຍັງແດ່ບາດນີ້ ມາ ຢ່າໃຫ້ໝູ່ຍາດໝູ່ຊິງ ກໍເວົ້າໄປຊີ້ແຫຼະລູກເອີຍ ນຶກໃນໃຈ ເຈົ້າກໍນົບມືຂຶ້ນເບື້ອງໜຶ່ງ ບາງທີແມ່ ກໍວ່າໄປເນາະ ກໍຊິລົງໄປນຳບໍ່ທັນ ເພາະວ່າແມ່ກໍຍັງມີວຽກຫຼາຍວຽກຢູ່ລູກເອີຍ ແລະແມ່ຊິບອກເຈົ້າ ທັງອ້າຍພ້ອມ ແລະເບິດສາມ ນ້ອງຕຸກ ແລະໃຫ້ຊຸມເຈົ້າ ຄັນເພິ່ນເອີ້ນແລະ ມັນມີໂລດ ມີອີກຈັງຫວະໜຶ່ງ ເພິ່ນເວົ້າ ເພິ່ນຊິບອກໂລດ ໄປຈັບແມ່ ແລະພາກັນເຂົ້າໄປຈັບລູກເອີຍ ຈັບແລ້ວ ແລ້ວກໍເອີ້ນວ່າ ແມ່ເອີຍ ມາຮັບຈັບເອົາເດີ ເຈົ້າຫັ້ນເຮົາເຮັດໃຫ້ແລ້ວ ກໍເວົ້າໄປແຫຼະລູກເອີຍ ຕົວໃດມັນດີຫັ້ນແຫຼະ ຄັນນົບມືອະທິຖານໃນໃຈກໍໄດ້ ແມ່ນເນາະ ແລະໃຫ້ເຈົ້ານົບມືຂຶ້ນເບື້ອງໜຶ່ງ ແລະເບື້ອງໜຶ່ງໃຫ້ຊຸມເຈົ້າຈັບເດີ ຈັບກອງບຸນເນາະ. ໂດຍ ໂດຍ. ແລ້ວຊິໄດ້ໄປແລ້ວຊະບາດນີ້. ເພາະວ່າທາງເພິ່ນກໍຮອດເວລາແລ້ວເນາະ ເພິ່ນຊິແຕ່ງແລ້ວກໍຖືວ່າໄດ້ເວລາເພິ່ນແມ່ນບໍ່? ໂດຍ. ຈັ່ງໃດກໍມີແຕ່ວ່າທາງເອື້ອຍມາກໍຖືວ່າຊ່ອຍຮຽບຮ້ອຍ ເອື້ອຍກໍຊິໄດ້ກັບປະຄືກັນເດີ. ໂດຍ ໂດຍ ຂອບໃຈເດີ. ໂດຍ ບໍ່ເປັນຫຍັງເນາະ. ທາງນ້ອງກໍຊິໄດ້ກັບບ້ານມື້ນີ້ບໍ່? ບໍ່ດອກ ເພາະວ່າຍັງຊິໄດ້ມ້ຽນເດີ່ນມ້ຽນຫຍັງຢູ່. ກໍຖືວ່າເຮັດວຽກນີ້ຮຽບຮ້ອຍກ່ອນເນາະ. ແມ່ນ ໃຫ້ປະ ເຮັດແລ້ວປະ ແມ່ນາງເຮັດຜູ້ດຽວເອົາອີກແລ້ວ ແມ່ນາງໄຫ້ ແມ່ນາງກໍຊິໄຫ້. ມັນກໍບໍ່ແມ່ນດິນເຮົາເນາະ ເນາະ ດິນນ້ອງອີກ ຈັກໜ້ອຍເພິ່ນກໍຊິເວົ້າອີກ ຈັບໄມ້ແສ້ໄລ່ນຳຫຼັງ. ນາງຊິບໍ່ໄຫວໃຫ້ລູກຢູ່. ໄປ ໄປແລ້ວ. ໄປສຳລັບ ໄປເນາະ ທັນເພິ່ນເນາະ ໄປມອບຂອງບຸນໃຫ້ທາງແມ່ຊະ ຈັກໜ້ອຍຊິບໍ່ທັນ. ໄປ ສາວເອື້ອຍນາງເນາະ ໄດ້ກັບປ່າແລ້ວເດີ. ໂດຍ ໂດຍ ເອົາ ສະບາຍດີ. ເພິ່ນກໍມາກໍຈົນ ຈົນວາຍເນາະ. ຈຳຄືໝາກໄມ້ກໍແມ່ນຫ່ວງແລ້ວ. ໂດຍ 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 ຄືກັນ ຄືກັນ. ເດີນທາງປອດໄພ. ທັງວ່າຫາກຳລັງອອກມາແຕ່ດົງ ເລີຍບໍ່ຈັກຂ່າວ ຈັກຂ່າວ. ຄິດວ່າພຸ້ນ ໃສ່ກັບໜູ. ໄດ້ຢູ່ບໍ່? ໄດ້ຢູ່. ຫານົກຫາໜູແລ້ວວະ. ມາຂາຍບໍ່ ຫຼືວ່າມາກິນ? ມາກິນ ກິນກໍຍັງບໍ່ພໍດອກ. ໂອ້ຍ ມາກັບໃຜບັດນີ້? ມາກັບຜູ້ສາວ. ມາກັບຜູ້ສາວ. ຜູ້ສາວ. ໂອ້ຍ ສະບາຍດີເດີ. ຄືງາມເປັນພິເສດມື້ນີ້ແຫຼະ. ງາມຂຶ້ນກວ່າເກົ່າເດ້. ຮະ? ສາວແລ້ວ. ຮະ? ນ້ອງແຕໂທບອກເຈົ້າບໍ່? ເພິ່ນວ່າບຸນເຖົ້າແມ່ເດີວ່າຊັ້ນ ເພິ່ນບອກຢູ່. ຂ້ອຍຫັ້ນ ແນວໃດກໍເອື້ອຍກໍຂໍໂທດຂໍອະໄພ ເພາະວ່າມັນແບບມັນຫຼາຍເລື່ອງ ເຂົາກໍ ໂດຍ ໂດຍ ເຈົ້າກໍແມ່ນ ແບບວ່າມັນເນາະ. ໂດຍ ສະບາຍດີ. ແບບຜູ້ໄດ້ຄົນເນາະ. ອັນນັ້ນອັນນີ້ເຮົາກໍເລີຍລືມຫັ້ນນະ. ແມ່ນ ບໍ່ ນ້ອງເພິ່ນກໍບອກເບິດທຸກຄົນຢູ່ ທາງທີມງານທາງນັ້ນກະ ກໍຈິດ ບ່າວແສນ ແລ້ວກະທາງອ້າຍຕຽງ ແມ່ນ ເພິ່ນບອກຢູ່ ອ້າຍຕຽງລາວກໍແມ່ນຢູ່ເຊໂປນພຸ້ນບໍ? ແມ່ນໆ. ກໍເລີຍລົງມາບໍ່ທັນພີ່ນ້ອງ. ແມ່ນໆ. ອັນນີ້ຄັກແລ້ວ ສາມີເພິ່ນວ່າ ໂອ້ ຢ້ານວ່າແບບຊ່ວງແລງໆ ຜູ້ໝູ່ບຸນເພິ່ນວ່າ ໂອ້ຍ ວ່າໄດ້ຍິນນ້ອງແຕວ່າ ພໍດີເພິ່ນມາຮອດພຸ້ນພໍດີ ພັກເຕັນຮຽບຮ້ອຍ. ແມ່ນ ງົງຢູ່ເລີຍເນາະ. ເພາະວ່າທາງບ້ານບັດມັນ ແມ່ນຢູ່ ສົມມຸດວ່າ ອັນນີ້ມັນບັດມື້ອື່ນໄດ້ຕັກບາດອີກຊີ້ນະເນາະ. ຢູ່ອີກເບິດຄືນຊີ້ນະ. ແມ່ນ ກໍຄືກັນຢູ່ບ້ານເອື້ອຍ. ອັນນີ້ເພາະວ່າເຮົາມີຊ່ຳນີ້ເນາະ. ເຮົາຊິສົມມຸດວ່າຫາໝູ່ມາກິນເຮົາເນາະ ກໍບໍ່ຕິ ເຮົາຫາໝູ່ຫັ້ນນະ. ແມ່ນໆ. ມື້ນີ້ກໍເບິດມື້ນີ້ ມາແລງກັນຈະຕັ້ງ. ແມ່ນ. ກໍເບິດຄືນນີ້ ເຈົ້າກໍຕ້ອງມີແນວກິນມາຕ້ອນຮັບເພິ່ນຢູ່ແລ້ວ. ແມ່ນ ຢູ່ໃນກິນຕ້ອງມີແຫຼະ. ນັ້ນແຫຼະ ແລະມັນ ຊິບໍ່ພໍເພິ່ນແລ້ວບັດເນາະ. ມັນບັດເຮົາບັດບໍ່ພຽງພໍ ມັນບໍ່ພໍແລ້ວບັດນີ້. ເຮົາບໍ່ມີວຽກເຮັດງານ. ເວົ້າຂໍອະນຸຍາດນຳ ຢູ່ນຳບ້ານນະ ຊ່ຳບໍ່ອັນດັບສາມສີ່ໂຕນີ້ບໍ່ຢາກພໍກິນເດີ. ແມ່ນ. ອັນນີ້ຫັ້ນເດີ ຂ້ອຍກໍຂໍອະນຸຍາດບາດຄຳ ເອື້ອຍກໍບໍ່ໄດ້ຫາເບິດບ້ານ ແບບວ່າລັກສະນະວ່າຍົກໆເອົານະ. ເອົາແຕ່ສະເພາະຂອບເຂດນີ້. ແມ່ນ ຄັນວ່າຊິໄປຫາເບິດບ້ານ ໄປເອົາຄາບດຽວຍັງບໍ່ພໍ ບໍ່ພໍ. ແມ່ນ ເພາະວ່າບ້ານນີ້ມັນກໍບໍ່ໄດ້ນ້ອຍ 3 ປາຍຫຼັງຄາເຮືອນ. ມັນບໍ່ນ້ອຍນະ. ແມ່ນ ເກືອບຈະເກືອບ 400 ພຸ້ນແຫຼະ. ແຕ່ກໍບໍ່ເປັນຫຍັງດອກເອື້ອຍເນາະ. ເຮັດນ້ອຍໆ ແຕ່ໄດ້ບຸນຄືກັນ ເພິ່ນວ່າ. ແຕ່ວ່າເຮັດບຸນເນາະ. ແມ່ນ ເຮົາເຮັດດ້ວຍໃຈບໍລິສຸດຜຸດຜ່ອງ ແລ້ວໄດ້ໂລດບຸນນັ້ນເນາະ. ແມ່ນ ກໍສົມມຸດວ່າເຮົາບໍ່ມີ ເຮົາຊິໄປຂຸດ ແມ່ນ ໄປເຮັດໃຫຍ່ ມັນກໍບໍ່ໄດ້ບຸນ. ແມ່ນ ແມ່ນ ທຸກໃຈເຮົາ ແລ້ວບັດຈົມແລ້ວບັດນີ້ ໂອ້ຍ ເປັນໜີ້ນະຫັ້ນກໍໜີ້ນະນີ້ ຈັກຊິເອົາເງິນໃສ ກໍເລີຍບໍ່ໄດ້ບຸນ ບາບຊ້ຳນະ. ຄືເພິ່ນເວົ້າແນ່ເນາະ ຢາກໄດ້ໜ້າຕ້ອງມີໜີ້ເນາະ. ແມ່ນ ຄືເພິ່ນເວົ້າ. ອັນນີ້ໂລດ ເຮົາເອົາ ຊ່ຳເຮົາເຮັດໄດ້ ແລ້ວ ແລ້ວກໍແລ້ວ ຖືວ່າເຮົາກໍບໍ່ໄດ້ເປັນໜີ້ເປັນສິນໃຜ ກໍຖືວ່າ ແມ່ນ ເຮົາກໍບໍ່ໄດ້ໄປວົນວາຍຫຍັງອີກແລ້ວ ແລ້ວກໍຄືແລ້ວ ກໍຖືວ່າໄດ້ບຸນແລ້ວ. ແມ່ນ ຊ່ຳນີ້ ໄດ້ແລ້ວຊ່ຳນີ້ເນາະ. ໂດຍ. ເພິ່ນລົງໄປສວດໃຫ້ເພິ່ນກໍຈັບເອົາແຫຼະ. ແມ່ນ ເພິ່ນກໍໄດ້ແລ້ວ. ອັນນີ້ຫັ້ນ ຜູ້ຢາກໄດ້ຫົກໂຕກັນຫັ້ນນະ ເອົາໃຫ້ສາມໂຕກັນຫັ້ນເດ. ໂອ້ ເອົາ ເອົາແລ້ວ ໄປນາງລັກຂຽນໄວ້ໃຫ້ນະ. ຕາດີຄືກັນ ເນາະ ເອົາຕາ ວ່າອັນນັ້ນເນາະ ກໍບໍ່ຮູ້ວ່າມັນຊິຖືກບໍ່ຖືກເນາະ. ຂ້ອຍກໍມາແຕ່ປ່າກໍລອງເບິ່ງສອງ. ເອົາ ເປັນໄດ້ເຮີ້ຍເນາະ ຝັນດີບໍ່? ຫຼາຍຄົນກັນເນາະ. ເຫັນດີໆບໍ່? ເພາະວ່າສາວນາງກໍເຫັນ ແຕ່ກໍບໍ່ຮູ້ວ່າເພິ່ນຊິໃຫ້ບໍ່ໃຫ້. ຕອນທີ່ວ່າໄປ ຕົງໆເລີຍບໍ່? ເອີ້ນດວງວິນຍານຫັ້ນບໍ່? ຮະ? ຕອນວ່າໄປປ່າຊ້າເອີ້ນດວງວິນຍານຫັ້ນບໍ່? ແມ່ນ ແຕ່ວ່າມັນກໍ ເພິ່ນກໍບໍ່ໄດ້ບອກຕົງດອກ ແຕ່ເຮົາເຫັນແບບເປັນຕົວສັດ ເຮົາກໍເລີຍແປໃສ່. ອໍ ຕົວສັດນະ ເຈົ້າເຫັນຕົວຫຍັງ? ແລ້ວຕົງເນາະ ຕົວງູແຫຼະເນາະ. 32 ເນາະ. 32 72 ເລກງູເນາະ. ລອງເບິ່ງເນາະ. ລອງເບິ່ງເນາະ ເທື່ອ ພິ່ນໃຫ້ໂຊກ ບາງທີກໍສົມມຸດວ່າ ວ່າເອື້ອຍນາງລາວໄປພຸ້ນນະ ວ່າເອື້ອຍນາງບອກວ່າເອົາມາກັນຊື້ນຳກັນເດີ ບາງທີເນາະ ກໍບໍ່ວ່າຫຍັງ ເຮົາກໍບໍ່ແມ່ນເຮົາຊິຊື້ຫຼາຍເນາະ ກໍຊື້ລອງເບິ່ງຫັ້ນນະ ສ່ຽງບຸນວາສະໜາ ບາງທີເວົ້າບໍ່ໄດ້ເດ້ເນາະ ແມ່ນ ບາງທີແບບຄືຂ້ອຍໄປສວດນຳເພິ່ນເນາະ ບາງທີ ຕັ້ງມົກຕັ້ງໃຈໄປເດ້ ຂ້ອຍໄປເຫັນຊະຫັ້ນນະ ແຕ່ແຄ່ຄົນສອງຄົນເຫັນນະຫັ້ນ ຄົນອື່ນບໍ່ເຫັນ ເອົ້າ ມີຂ້ອຍກໍມີພີ່ນາງຂ້ອຍເຫັນສອງຄົນ ນ້ອງຫັ້ນ ເຫັນຕົວສັດ ແມ່ນ ນ້ອງຫັ້ນ ເຈົ້າທ້ວງບໍ່ ຫຼືວ່າແນວໃດ? ກະທ້ວງແລ້ວ ຂ້ອຍເຫັນກໍກະທ້ວງ ແຕ່ວ່າໃສໆ ຈັ່ງຊີ້ບໍ່ ຫຼາຍຄົນ ກໍບໍ່ເຫັນ ເຂົາກໍໄດ້ແບບ ເພິ່ນກໍແລ່ນໄປວິດແລ້ວຫັ້ນນະ ແຕ່ຄົນອື່ນກໍບໍ່ເຫັນ ກໍເຫັນສອງຄົນ ແລ້ວຂ້ອຍກໍເລີຍ ຈັກວ່າມາບອກບໍ່ ເຂົາວ່າຂ້ອຍຊິລອງເບິ່ງເດີ ວ່າຂ້ອຍກໍແລ່ນນຳເຈົ້າ ແມ່ນ ເຈົ້າກໍເວົ້າຈັ່ງຊີ້ບໍ່? ແມ່ນ ເວົ້າແລ້ວກໍເຮົາກໍຍັງບໍ່ໄດ້ຈັກຊ່ຳໃດ ອັນແມ່ນ້ອງແຕກັບເຈົ້ານີ້ເປັນພີ່ນ້ອງແບບໃດກັນແທ້ນີ້? ເຮົາບໍ່ໄດ້ແມ່ນ ບໍ່ໄດ້ແມ່ນ ເປັນຄົນແບບບໍ່ຈັກກັນເລີຍ ແຕ່ວ່າຢູ່ໃກ້ກັນລະນັບຖືກັນຊື່ ແມ່ນ ເພາະວ່າກໍຮູ້ຈັກຢູ່ໃນບ້ານນີ້ເນາະ ແຕ່ເຮົາກໍເປັນຄົນຮູ້ຈັກກັນຊື່ໆຫັ້ນນະ ແຕ່ວ່ານີ້ມື້ວ່າບໍ່ຕຽງມາຊ່ອຍແລ້ວ ກໍເພິ່ນມາຊື້ດິນ ບັດບໍ່ຕຽງໄປມາຊ່ອຍຂ້ອຍອີກ ກໍມາຊື້ດິນ ແຮງມາຢູ່ຕິດກັນ ກໍເລີຍ ເຮົາເລີຍວ່າ ວ່າເອື້ອຍນາງເປັນພີ່ນ້ອງກັນແບບໃດຫັ້ນນະ ໂດຍ ເຈົ້າກໍຄ້າງຄາໃຈແຕ່ດົນ ແມ່ນ ຮູ້ຈັກແລ້ວ ຈັກແລ້ວບັດເນາະ ຈັກແລ້ວບັດນີ້ ເອົ້າ ບັດດິນນີ້ບໍ່ໄດ້ແມ່ນຂອງເຈົ້າອີກບໍ່ ດິນນັ້ນຂອງນ້ອງແຕ? ດິນຂອງນ້ອງສາວ ຊື້ດິນຕົວນັ້ນເດ້ ຜູ້ນັ້ນແຫຼະ ເພິ່ນຢູ່ກຸງເທບ ແລ້ວເພິ່ນຝາກເງິນມາໃຫ້ເອື້ອຍຊື້ ແລ້ວເພາະວ່າດິນເພິ່ນນັ້ນຢູ່ທາງຫຼັງ ແລ້ວກະເນາະ ກະແບບວ່າມີແບບ FC ຫຼາຍໆຄົນກະທັກມາຄືກັນ ທາງສາວນາງ ແຕ່ສາວນາງກະບໍ່ທັນໄດ້ບອກ ໃນຄລິບນີ້ກະຊິບອກທາງຊ່ອງເອື້ອຍໄລເນາະ ທາງຊ່ອງເອື້ອຍນວນ ເພາະວ່າເພິ່ນເວົ້າວ່າສາວນາງ ເປັນຫຍັງເຈົ້າຈັ່ງບໍ່ຂາຍໃຫ້ເພິ່ນຄືນ ແຕ່ຕອນນີ້ຄັນວ່າເພິ່ນມີເງິນ ກະສາວນາງກະຊິເວົ້ານຳນ້ອງສາວ ແລ້ວໃຫ້ເພິ່ນຄືນ 50,000 ຄືເກົ່າ ຄັນຖ້າວ່າວິດປີນີ້ເນາະ ເພິ່ນຊື້ດິນຊື້ດອນ ເພິ່ນມາຖົມ ເພິ່ນກະຊິບໍ່ເອົາແລ້ວຊ່ຳເກົ່າແມ່ນບໍ່ວະ? ແມ່ນແລ້ວ ເພາະວ່າ ແຕ່ຖົມບໍ່ຖົມກະ ການຊື້ການຂາຍ ເຮົາຊື້ມັນກໍຕ້ອງຢາກໄດ້ກຳໄລເນາະ ບໍ່ ຂ້ອຍບໍ່ເອົາ ນີ້ເນາະ ນຳນ້ອງຂ້ອຍກະຄືວ່າ ເວົ້າງ່າຍໆ ກໍຄືທາງເຈົ້ານີ້ແບບວ່າເສຍຫຼາຍ ທາງນ້ອງເພິ່ນຂາຍແດ່ ແລ້ວກະດິນມັນກະຕິດກັນແດ່ຈັ່ງຊີ້ນະເນາະ ແມ່ນ ໄດ້ຊື້ໄວ້ ແມ່ນ ເພາະວ່ານ້ອງສາວບັດເພິ່ນບັດຢູ່ທາງໃນເນາະ ຄັນຖ້າວ່າຄົນອື່ນຊື້ມັນກະຊິຍາກກັນ ແມ່ນ ຂ້ອຍກໍເລີຍໂທບອກເພິ່ນແລ້ວ ເອົາ ຊື້ເອົາຊະນ້ອງເອີຍ ກໍເຖິງວ່າມັນຕິດກັນ ຄັນວ່າເຈົ້າບໍ່ຢາກໄດ້ມື້ໜ້າມື້ໃນ ຄັນວ່າຂ້ອຍຫາມີເງິນເນາະ ແບບລູກໄປຫາເງິນຫາຄຳ ແລ້ວຂ້ອຍຊິຍົນເອົາຄືນ ແຕ່ຂ້ອຍກໍຊິໃຫ້ນ້ອງຢູ່ຫັ້ນນະ ບໍ່ເອົາດອກ 50,000 ເທົ່າເກົ່າຫັ້ນ ແຕ່ອັນນີ້ມື້ວ່າ ຄັນວ່າລູກວ່າ ໂອ້ຍ ແມ່ເອີຍ ເຮົາຫັ້ນຢາກໄດ້ຄືນ ແລະຂ້ອຍກໍພ້ອມຊິໃຫ້ຄືນ 50,000 ຄືເກົ່າ ຖືວ່າດີເດ້ເນາະ ຊື້ໄວ້ເດ້ ຂ້ອຍກໍບໍ່ຮູ້ວ່າດີບໍ່ດີ ແຕ່ຄັນຄົນອື່ນກໍຄືເຂົາເວົ້າວ່າ ຂ້ອຍບໍ່ຂາຍແລ້ວຊ່ຳເກົ່າ ແມ່ນ ແຕ່ຂ້ອຍຊິໃຫ້ຊ່ຳເກົ່າ ຄົນອື່ນເຮົາກໍບໍ່ຮູ້ວ່າເຂົາຊິຂາຍຊ່ຳໃດເນາະ ແມ່ນ ໂອ້ຍ ເຂົາເຈົ້າກໍຂາຍແພງຢູ່ແລ້ວ ດິນມັນຂຶ້ນແຕ່ລະປີ ໄດ້ແລ້ວກໍມາເອົາຄືນເນາະ ແມ່ນ ແຕ່ວ່າຖ້າສົມມຸດວ່າວິດປີນີ້ໄປ ຄັນນ້ອງສາວເຈົ້າໄດ້ເຮັດໄດ້ຖົມດິນອີ່ຫຍັງມັນງາມມັນຫຍັງແລ້ວກໍຕ້ອງ ມັນກະ ປ່ຽນແລ້ວເນາະ ປ່ຽນລາຄາເນາະ ເຮົາກໍຊິບໍ່ຮູ້ເດ້ເນາະ ວ່າຕາຈະວ່າບໍ່ ແມ່ນ ສົມມຸດວ່ານ້ອງວ່າ ໂອ້ຍ ເອີຍ ຂ້ອຍບໍ່ຂາຍໄດ້ຊ່ຳນີ້ ເຮົາເບິດໄປມັນຖົມທີ່ຖົມທາງພ້ອມເດ້ ກະແລ້ວແຕ່ເຂົາໄດ້ ບັດນີ້ຂ້ອຍກໍເຄຍໃຫ້ບໍ່ໄດ້ ເພາະວ່າເຮົາຖົມດິນເດ້ເນາະ ແມ່ນ ເພາະວ່າຖົມດິນ ດິນນັ້ນກະສະເພາະລົດໜຶ່ງກໍແບບລົດລະລ້ານ ລາຄາເຂົາຫຼຸດເຂົາຖອຍອີກຕ່າງຫາກ ເອົາ ສົມມຸດວ່າເບິດນີ້ເຂົາໄປຖົມເບິດຈັກລົດ ເອົາ ບາດນີ້ຫັ້ນນະ ກະເຮົາກໍບໍ່ຕິທາງນັ້ນທາງນີ້ເນາະ ເພາະວ່າເຂົາຖົມມັນສູງຂຶ້ນແລ້ວເຂົາ ໂອ້ ລົດໜຶ່ງ 350,000 ເນາະ ເຂົາໄຖໃຫ້ ໂອ້ຍ ເພີ່ມເຂົ້າໄປອີກເນາະ ໂດຍ ໂດຍ ມັນກໍຫຼາຍຂຶ້ນອີກເນາະ ແມ່ນ ກະຄືວ່າແບບນີ້ ເພິ່ນກະເວົ້ານຳເພິ່ນກະວ່າ ກະຊິສົ່ງຄືນ ເພິ່ນກະຄິດເຫັນວ່າ ເວົ້າງ່າຍໆ ຄືເອື້ອຍນີ້ແຫຼະ ເປັນຄົນແບບຕົ້ນຕໍ ແບບວ່າເຮົາເສຍດາຍ ບໍ່ຢາກໃຫ້ຂາຍໃຫ້ຄົນອື່ນ ແບບຊັ້ນນະ ບ່າວຕາ ຄັນສົມມຸດວ່າຂາຍໃຫ້ຄົນອື່ນໄດ້ ຊິໄດ້ຄືນຫຼືບໍ່ຫັ້ນນະ ໂອ້ ຄັນສົມມຸດວ່າຂ້ອຍໃຫ້ນ້ອງຂ້ອຍຊື້ ບາງທີຂ້ອຍກໍເວົ້າໄດ້ນຳນ້ອງຂ້ອຍເອງ ແມ່ນລະວະ ແລ້ວແບບນີ້ເຮົາກໍສົ່ງຄືນກັນ ກັບຜູ້ອື່ນນັ້ນ ຜູ້ຢູ່ທາງໃນມັນກໍຊິເຂົ້າຍາກ ແມ່ນບໍ່ ເພິ່ນຢາກເຮັດຮົ້ວຕັນກໍມັນເປັນສິດຂອງເພິ່ນເດ້ ແມ່ນ ດິນເພິ່ນນະ ແມ່ນ ເຈົ້າຊື້ໄວ້ມັນກໍຖືກແລ້ວເນາະ ຊິເປັນຫຍັງ ດີເດ້ເນາະ ຄັນເຈົ້າບໍ່ເອົາໄວ້ກໍຜູ້ອື່ນກໍຊື້ຢູ່ດີ ແມ່ນ ຂາດເລີຍເດ້ຄົນອື່ນເນາະ ຄົນອື່ນນີ້ບອກວ່າ ຄັນຄົນອື່ນຊື້ເຂົາກໍບໍ່ຂາຍອີກ 50,000 ແມ່ນ ແຕ່ນີ້ເພິ່ນກໍຊິຢູ່ບໍ່ໄດ້ອີກໃນເຮືອນນີ້ ເພິ່ນກໍມ້າງຖິ້ມແມ່ນລະວະ ນີ້ວ່າໄດ້ໂອຍນີ້ລາວວ່າຊິຢູ່ໄດ້ຢູ່ເນາະ ນອນຢູ່ນີ້ ຕັ້ງແຕ່ຊື້ແລ້ວກໍຍັງນອນຢູ່ນີ້ເລີຍ ແຕ່ວ່າຕອນເວັນລາວໄປເຮັດວຽກບໍ່? ແມ່ນ ຫາກແຕ່ ນ້ອງເຕເພິ່ນກໍບໍ່ມີໝ່ອງຢູ່ເນາະ. ແມ່ນ ຄັນນ້ອງຕຸກເພິ່ນອີກ ແບບຖືພາຄາທ້ອງເນາະ ແບບທ້ອງໃຫຍ່ ເຮົາກໍຈັກຊິວ່າແນວໃດ. ໝໍໄດ້ນັ້ນກໍໄດ້ເນາະ. ເດືອນ ໝໍວ່າເດືອນໜຶ່ງ 7 ເດືອນແລ້ວເດ້ນີ້ເນາະ. ເດືອນໜຶ່ງ ເດືອນສອງກໍໄດ້ແລ້ວ ເນາະ. ອີກ 2 ເດືອນມັນກໍໄດ້ເດ້. ເຮົາກໍຢ້ານແຕ່ໂຕນັ້ນແຫຼະ ຕອນນີ້ນະ ຢ້ານແຕ່ຜົວອັນຖືພາຄາທ້ອງນະ ຢ້ານລາວກໍເດັກນ້ອຍເນາະ. ແມ່ນ. ການສ່ຽງ. ແມ່ນ ແມ່ຫົວຊາວຊ້ຳເນາະ. ແມ່ນ ແມ່ຫົວຊາວຊ້ຳ. ຍັງບໍ່ຮູ້ຈັກເຈັບວ່າຊັ້ນຊະ. ຍັງບໍ່ມີປະສົບການ. ແມ່ນ. ອີກຢ່າງບັດຢູ່ຜູ້ດຽວເນາະ ຢູ່ຜູ້ດຽວ ແມ່ນ ໃຜຊິເບິ່ງ ໃຜຊິ ເຈັບທ້ອງເຈັບຫຍັງ ຈັກຊິແບບໃດເນາະ. ຈັກຊິໄປຫາໃຜເນາະ. ເພື່ອຫາເອື້ອຍຫານ້ອງກໍຈັກຢູ່ທາງໃດ ເອື້ອຍນ້ອງກໍໄກ. ແມ່ນ ຢູ່ຜູ້ດຽວ. ສົມມຸດວ່າໂທຫາເອື້ອຍຫານ້ອງ ສົມມຸດວ່າມັນບໍ່ມີສັນຍານກໍໂທບໍ່ຕິດ. ນ້ອງເຕກໍຢູ່ໄກຊ້ຳເນາະ. ນ້ອງເຕຫັ້ນມັນກໍ ຄືເພື່ອຊິມາມັນກໍຍັງເປັນໄປບໍ່ໄດ້ ກໍມີແຕ່ໂທຫາແມ່ເຖົ້າເພິ່ນ. ໂອ້ ຄັນວ່າໂທແມ່ເຖົ້າກັບປ້າເພິ່ນຕິດກໍຖືວ່າໂອເຄ. ຖືວ່ານ້ອງເຕ ຄັນວ່າໄດ້ເມືອກັບໄປມາມັນກໍເນາະ. ມັນໄກເນາະ. ແບບຄ່າລົດຄ່າລາງມັນກໍບໍ່ງ່າຍນະ. ຄ່າລົດຄ່າລາງ. ແມ່ນ ອັນນີ້ຍັງວ່າເພິ່ນຂີ່ລົດຈັກເມືອຫາກໍຍັງໄດ້ຢູ່. ບໍ່ ສະນັ້ນກໍເປັນເດືອນທີ 9 ເນາະ ແບບວ່າຄອງຫັ້ນນະ ກະມານອນຖ້ານອນຫຍັງນະ ຜູ້ເປັນເອື້ອຍກໍໄດ້ຢູ່ແບບນັ້ນ. ຄືວ່ານັ້ນແຫຼະ. ຕ້ອງຄຸຍກັນອີກຕື່ມ ແລ້ວແຕ່ຊຸມເຂົານັ້ນເນາະ. ແລ້ວແຕ່ຈັງຫວະນະ. ຄຸຍກັນ. ເຮົາກໍຕັດສິນໃຈໃຫ້ເຂົາບໍ່ໄດ້ເນາະ. ແມ່ນ. ແລ້ວແຕ່ເຂົາຊິຄິດ ຄັນສົມມຸດວ່າເຮົາເວົ້າໄດ້ຢູ່ ສົມມຸດວ່າແບບເຂົາຊິເມືອນີ້ ເຮົາກໍຊິພະຍາຍາມບອກເຂົາອີກຢູ່ເທື່ອໜຶ່ງ. ແຕ່ບໍ່ຮູ້ວ່າເຂົາຊິຟັງຄວາມເຮົາຫຼືບໍ່ນະ. ເຮົາກໍຊິບອກວ່າ ຄັນວ່ານ້ອງໄດ້ 8 ເດືອນແລ້ວ ແລະເດືອນທີ 9 ແລ້ວໃຫ້ເຈົ້າມາເດີ. ແມ່ນ. ແລ້ວໃຫ້ ບໍ່ຢາກເມືອພຸ້ນກະ ຄັນວ່ານ້ອງຂ້ອຍຍັງບໍ່ເຮັດຫຍັງກະຊິໃຫ້ນອນຖ້າແນວນີ້ ແລ້ວກະເອົາເຂົ້າເອົານ້ຳມາເຮັດຢູ່ເຮັດກິນເນາະ. ຂ້ອຍວ່ານະ ແມ່ນ ບັກຫຼ້າ. ແມ່ນ ແມ່ນ. ມານອນ ສົມມຸດວ່ານ້ອງໂທມາແລ້ວກໍໄປ. ໂຢ ເຮົາມີເອື້ອຍນ້ອງສ່ຳນີ້ເນາະ. ທາງເຮົາ ແຕ່ວ່າ ຢ່າວ່າຊັ້ນວ່າຊີ້ດອກ ເປັນຈັ່ງໃດຊັ້ນ ນ້ອງແຕເມືອພຸ້ນໄດ້ຢູ່ຕິ? ຂ້ອຍກໍບໍ່ຮູ້ເລື່ອງນີ້ ຂ້ອຍກໍບໍ່ໄດ້ຖາມ. ເພາະວ່າມັນກະຄືໄດ້ຍິນເວົ້າກັນແຕ່ຕະກີ້ວ່າມັນເມືອກໍຄ່ອນຂ້າງວ່າຍາກຢູ່ຫັ້ນນະ. ນີ້ແຫຼະ ຍັນມັນກໍເລີຍ ຈາກທີ່ໄດ້ຍິນວ່າມື້ກ່ອນນີ້ ຫ້ວຍ ວ່າມັນຍັງທ່ຽວໄປມາຫາສູ່ຍາກຢູ່ນະ ຖ້າເມືອພຸ້ນ. ເພາະວ່າຜົວເພິ່ນກໍຄົນບ້ານນັ້ນເນາະ. ແມ່ນຢູ່ດອກ ເຮົາກໍບໍ່ຮູ້ ອັນນີ້ທາງເອື້ອຍກໍບໍ່ໄດ້ ນີ້ແຫຼະ ຖາມເພິ່ນ ແຕ່ວ່າອາກະອາສາເບິ່ງເນາະ ທາງນັ້ນເພິ່ນກະຈັ່ງໃດ ປູ່ຍ່າເພິ່ນກະ ນີ້ເພິ່ນກະຊິເບິ່ງຢູ່ດອກ ເພິ່ນກະໄດ້ ເພິ່ນກະບໍ່ຖິ້ມບໍ່ປະດອກ. ແມ່ນ ເພິ່ນກະມີປູ່ມີຍ່າ ແມ່ນ ເນາະ ປູ່ມີຍ່າຢູ່. ແມ່ນ ແມ່ນ. ເນາະ ລູກໃພ້ກະຊ່ຳລູກສາວຫັ້ນແຫຼະ ເພິ່ນກະໄດ້ເຮັດໄດ້. ແມ່ນ. ພໍ່ແມ່ເພິ່ນບໍ່ຖິ້ມດອກ. ເພິ່ນກະ ແມ່ນ ກະຄືເຮົາກະຍັງຖິ້ມລູກ. ແຕ່ວ່າບໍ່ມີພໍ່ແມ່ຄົນໃດທີ່ບໍ່ຮ້າຍດອກ. ແມ່ນ ເພິ່ນກະມີບາດຮ້າຍບາດດີ. ເວົ້າຊັ້ນແຫຼະ ເອື້ອຍໄລ່ຍັງຕີລູກບາດໜຶ່ງວ່າ ເປຍ. ເຈົ້າໄປເຮັດຕົວນີ້ ເດົາເອົາ. ເວົ້າໃສ່ຮ້າຍຂ້ອຍແລ້ວ. ໂດຍ ໄປເດີ ເມືອເດີໄປ. ຂອບໃຈທີ່ເຈົ້າມາ. ໂດຍ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບຮ່າງກາຍແຂງແຮງ. ໂດຍ ໂດຍ. ມາຊ່ອຍຊ່ຳນີ້ກໍຂໍໃຫ້ຄືນຫາເຈົ້າຮ້ອຍເທົ່າພັນເທົ່າໄປເດີອ້າຍເດີ. ໂດຍ. ເດີ ພ້ອມເບິດທັງສີ່ຄົນ. ໂດຍ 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 ສາທຸ ພີ່ນ້ອງເນາະ. ເຊັ່ນກັນເນາະ. ໂອ້ຍ ໂດຍການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງເນາະ ສຸຂະພາບໃຫ້ເຂັ້ມແຂງເດີ ໃຫ້ອາຍຸໝັ້ນຂວັນຍືນ. ສາທຸ. ໂອ້ຍ ສະບາຍດີເນາະ. ຫາພັກຜ່ອນແດ່ນາງ ກໍໄດ້ເກັບກວາດແລ້ວ ມື້ນີ້ຕາຊິຫຼັບ ຫິບເຂົ້າ ຫິບເຂົ້າແລ້ວ ແຕ່ລະຄົນນີ້ ເບິດຄືນເນາະ. ຍັງ 12 ໂມງ. ເປັນ 12 ໂມງ ເຮົາກໍຍ່າງ 3 ໂມງມື້ຄືນນີ້. ວານນີ້ກໍເບິດມື້ ມື້ຄືນນັ້ນກໍເບິດມື້ ມື້ຄືນນີ້ອີກກໍ 12 ໂມງ ຈົນ 3 ໂມງແລງນີ້. ນີ້ແຫຼະ ເຂົາບອກເຂົາວ່າ ວ່າຊິອວຍໄປທາງໃດກໍຍັງມີເວົ້າກັນຢູ່ ມັນລົດໄປບໍ່ເປັນ. ວ່າຊິອວຍຈົບຄລິບ ບັດຍັງເວົ້າໃຫ້ຟັງຢູ່. ມັນເລີຍຕໍ່ໆກັນໄປ ພີ່ນ້ອງເອີຍ. ເຈົ້າວ່າຄືຮີບແຕ່ບໍ່ຮີບໄປໄດ້ເນາະ ໄດ້ສາມມື້ແລ້ວ. ຖ້າວ່າຄືຊິຖາມນີ້ ມີຫຼາຍແນວຖາມຢູ່ເດ້ ຂອງບໍ່ໄດ້ຈັກຫຍັງເນາະ ຈັດງານໂນ່ນນີ້ນັ້ນ ຜູ້ໃດເປັນຜູ້ອອກເງິນອອກຄຳນີ້ ຫ້ວຍ. ມັນກະເງິນເຂົາ ເງິນຂາຍດິນນີ້ແຫຼະ ແບບເງິນເຂົາເອງ ເອື້ອຍບໍ່ໄດ້ອອກຫຍັງ. ເຂົາເປັນຜູ້ຊີ້ແນະ. ແມ່ນ ເປັນຄົນແບບວ່າເປັນແລ່ນໄປຫາຄູ່ຫາຄົນ ຫາຍາດຕິພີ່ນ້ອງເພິ່ນມາປຶກສາກັນ. ບໍ່ໄດ້ວ່າອັນອອກເງິນອອກຄຳດອກ. ກໍຊ່ອຍໄດ້ແຕ່ຊ່ຳເຮົາຊ່ອຍແບບພື້ນໄພນີ້ແຫຼະ ເຮົາຕໍ່ໄປໄດ້ນ້ຳໄດ້ໃນ. ແມ່ນແຫຼະເນາະ. ກໍຊ່ອຍຕົວນີ້ແຫຼະ ເຮົາກໍໄດ້. ເອົາ ກະເອື້ອຍນາງເພິ່ນກໍເປັນຄົນເຕັ້ນຄົນແລ່ນໃຫ້ ກະບຸນຄ້ຳນຳຊູເພິ່ນບາດນີ້ເນາະ. ບຸນ ຂໍໃຫ້ໂຊກໃຫຍ່ລ້ອນທັບເດີເອີຍເນາະ. ໂອ້ຍ ສາທຸ. ຄືຜູ້ໃຫຍ່ເພິ່ນນີ້ ປີທີ່ແລ້ວເນາະ ໄດ້ຍິນຂ່າວວ່ານີ້ເວົ້າຫຍອກເພິ່ນກ່ອນ. ແມ່ນ. ລາວຢູ່ຢູ່ບໍ່ເນາະ? ເປັນແບບນັ້ນນີ້ ໄປໂທມາເບິດຜູ້ຄົນ. ເອີຍເນາະ ຈັ່ງວ່າເດີເນາະ ມື້ອື່ນ ມື້ອື່ນແມ່ນບໍ່ລະ? ມື້ອື່ນ. ແມ່ນ ມື້ອື່ນ ແມ່ນ ເອົາ ຂໍໃຫ້ມັນເປັນແບບນັ້ນເນາະ ບ່າວຕາເນາະ. ເວົ້າແລ້ວ ກໍຊິໂທມາເບິດຜູ້ຄົນ. ເວົ້າແລ້ວກໍຊ່ຳຝັນດີຫຍັງມາແລງກໍແຊັດບອກແດ່ເດີເຮີ້ຍເນາະ. ຈັກກໍວ່າຄວາມຝັນແບບວ່າຄົນທີ່ຕານອນແລ້ວໄປນອນຫຼັບ ແບບວ່າຫຼັບໄປເລື້ອຍໆ ແລ້ວຝັນໄປເລື້ອຍໆເນາະ. ກໍຄືບ່າວຫວຽດນີ້ ໂອ້ຍ ລາວວ່າຕື່ນເຊົ້າມາລູບເບິ່ງຂາໂພ້ຍ ມັນຫຍັງລະຄືໂພງໄຟດາດ ນອນໜາວເດ້ ຜູກອູ່ນອນຂ້າງກອງໄຟ. ໂອ້ຍ ຈັ່ງວ່າ ໂອເຄເອື້ອຍເນາະ ໂອເຄ ສີ່ຫ້າເທື່ອແລ້ວ. ໂດຍ ໂດຍ ເຮົາກໍຊິໄປໝູ່ບຸນຕໍ່ຄືກັນໄດ໋ ຢູ່ບ້ານພີນນີ້ ມີບຸນນັ້ນແຫຼະ. ໂດຍ ຍັງມາຫາ ຍັງ ຄິດວ່າຂີ້ເຫຼັກໄປທາງນີ້ ບໍ່ແມ່ນຂີ້ເຫຼັກເນາະ ນີ້ໄດ໋ ຄິດວ່າມັນຫ້າມຊັ້ນບໍ່ ຂີ້ ຕົມບໍ່? ບໍ່ ອັນນັ້ນເຮົາຢ້ານຢາໝາກຕອຍ. ອໍ ຢາໝາກ ເພິ່ນເຮັດງານໃໝ່ເນາະ. ຢາໝາກຕອຍບ່ອນທາງໃໝ່ເນາະ. ເຈົ້າມາແຕ່ວານນີ້ພຸ້ນບໍ່ເຈົ້າ? ໂອ້ຍ ກໍແຕ່ມາເລີ່ມຕົ້ນແລ້ວ. ເພາະວ່າ ເລີ່ມຕົ້ນແຕ່ຕັ້ງແຕ່ໂທຫາຂ້ອຍພຸ້ນ. ເພາະວ່າເຮົາ ວານນີ້ເຮົາກໍເຂົ້າໄປດົງພຸ້ນ ບໍ່ຈັກຫຍັງເລີຍ. ເຈົ້າກໍຍ່ຽວຊິດອກຈັກຫຍັງເອີຍນາງ. ແກມສ່ຳເນາະ. ມັນກະທຳມະດາແຫຼະເນາະ ມັນກະໃຫ້ມີຝຸ່ນມີຜຸຍນີ້ແຫຼະເວີຍ. ມື້ລ້າງເອົາເນາະ. ລ້າງເອົາ. ເຮົາກໍມາກົນແລ້ວເນາະເພິ່ນ. ຕົ້ນຜັກອີ່ຕູນນະ ດັບເຄາະຍັງແຕ່ອັນຜັກໄອ້ກະເພົານີ້ແຫຼະ. ບໍ່ ເມືອຜັດກະເພົາໃຫ້ນ້ອງລູກກິນເດ້. ຢູ່ເຮືອນນະມັນຕາຍເບິດແລ້ວ. ໂອເຄ ຊັ້ນພີ່ນ້ອງເອີຍ ຈັ່ງໃດກໍຄືຊິໄດ້ຂໍໂຕຈົບຄລິບກ່ອນເດີ ບາດນີ້ເນາະ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ ທາງເອື້ອຍນາງ ແລ້ວກໍແນະນຳເນາະ ລູກໆ ຢ່າງເຊັ່ນເຂົານ້ອງຕອກນ້ອງແຕ ແລະ ລົງໄປເຮັດໄປຈັບໄປບາຍຊ່ອຍເພິ່ນ ແລ້ວກໍໃຫ້ຮອດໃຫ້ເຖິງພໍ່ໃຫ້ເຖິງແມ່ເນາະ. ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.